ແບບມຸມມອງຂອງຄົນໃນ 4 ປີກ່ອນຍັງຮູ້ສຶກວ່າເຄື່ອງມືສອງເປັນສິ່ງທີ່ໜ້າລັງກຽດ ແລະ ອີກອັນໜຶ່ງທີ່ທ້າທາຍໃນເລື່ອງຂອງການບໍລິຈາກກໍຄືຄົນສ່ວນຫຼາຍຈະເອົາເຄື່ອງມາແລ້ວເອີ້ນວ່າເຫັນການບໍລິຈາກເປັນການຖິ້ມເຄື່ອງ. ແລ້ວເຮົາຖາມວ່າ ອັນບ້ານນັ້ນຕ້ອງການຂາດແຄນຫຍັງທີ່ສຸດ? ລາວບອກວ່າແຄ່ໂທລະໂຄ່ງ ຢາກໄດ້ໂທລະໂຄ່ງ. ມັນກໍບໍ່ຮູ້ຊິເຮັດຈັ່ງໃດຫັ້ນນະ ເພາະວ່າເຮົາກໍເຄີຍແບບຮອດຈຸດທີ່ປ່ວຍ ແລ້ວວຽກທຸກຢ່າງກໍຕ້ອງສະຫງັດຊີ້ນະ ມັນບໍ່ຄຸ້ມກັບຕອນທີ່ວ່າມັນແລກໄປ ຫຍັງປະມານນີ້. ແມ່ນ ຄິດວ່າບັນຫາໜຶ່ງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການ Map to Your Mind ເຊິ່ງວ່າ EP ນີ້ເນາະ ເປັນ EP ທີ່ພິເສດສຸດໆ ເພາະວ່າເຮົາໄດ້ແຂກຮັບເຊີນທີ່ຫຼາຍຄວາມສາມາດທີ່ຈະມາໂອ້ລົມກັບພວກເຮົາໃນມື້ນີ້. ໃຫ້ແຂກຮັບເຊີນຂອງພວກເຮົາແນະນຳໂຕເລີຍ ນີນີ. ສະບາຍດີ ສະບາຍດີທຸກຄົນ ຊື່ນີນີເດີ ເປັນຜູ້ຮ່ວມກໍ່ຕັ້ງໂລກມືສອງ. ໃຫ້ນີນີແນະນຳ ອັນ ຄ່າວໆແດ່ວ່າ ຕອນນີ້ເຮັດຫຍັງຢູ່? ຕອນນີ້ ໂອ້ຍ ເຮັດຫຼາຍຢ່າງເລີຍ ເຮັດຫຼາຍຢ່າງ ແບບວ່າເລື່ອງແບບ ເລື່ອງຂອງຟຣີແລນ ໃນເລື່ອງຂອງການເຮັດຕົວໂລກມືສອງນີ້ແຫຼະ ແລ້ວກະມີວຽກປະຈຳພ້ອມ. ໂອ້ ມີວຽກປະຈຳພ້ອມແມ່ນບໍ່? ອໍ ແຕ່ວ່າອັນຫຼັກໆເປັນໂປຣເຈັກທີ່ເຮົາເຮັດຕອນນີ້ແມ່ນໂລກມືສອງແມ່ນບໍ່? ແມ່ນ ອັນຫຼັກໆເລີຍ. ແມ່ນ ເພາະສະນັ້ນໃຫ້ນີນີເວົ້າຄ່າວໆໄດ້ບໍ່ ທີ່ມາທີ່ໄປເປັນຫຍັງຈຶ່ງເກີດມາເປັນໂລກມືສອງຂຶ້ນ? ທີ່ຈິງກ່ອນຊິເອີ້ນວ່າເປັນໂລກມືສອງທີ່ທຸກຄົນຮູ້ຈັກເນາະ ມັນເປັນໂຄງການມາກ່ອນ. ມັນຈະມີການແຂ່ງຂັນຂອງ NGO ແລ້ວເອີ້ນວ່າເຮົາກໍບໍ່ໄດ້ແບບຕັ້ງໃຈໄປສະໝັກດອກ ແຕ່ແບບວ່າມີມື້ໜຶ່ງທີ່ໄປ ເອີ້ນວ່າຕິວໃຫ້ໝູ່ ຕິວພາສາໃຫ້ໝູ່ ແລ້ວໝູ່ແບບວ່າຊວນ ເອີຍ ເພິ່ນສະໝັກບໍ? ກໍເລີຍແບບ ເອີ ສົນໃຈເວີຍ. ຕອນນັ້ນມັນເວົ້າກ່ຽວກັບແບບສິ່ງແວດລ້ອມ ແລ້ວສ່ວນຕົວເປັນຄົນທີ່ແບບສົນໃຈ ແລະ ມັກໃນທາງດ້ານວຽກສິ່ງແວດລ້ອມຢູ່ແລ້ວ ອີ່ຫຍັງປະມານນີ້ ຕັ້ງແຕ່ນ້ອຍໆເລີຍ. ແລ້ວກໍເລີຍພາກັນຄິດວ່າ ເອີ ຊິເຮັດອີ່ຫຍັງລົງວະ? ແລ້ວເຮົາໄດ້ແຮງບັນດານໃຈຈາກ ເອີ້ນວ່າເປັນຕະຫຼາດນັດ ເປັນຕະຫຼາດນັດຢູ່ໄທຂອງມະຫາໄລຫຍັງສັກຢ່າງແຫຼະ ບໍ່ຈື່ ແລ້ວເຂົາເຈົ້າຫັ້ນຂາຍເຄື່ອງມືສອງ ເລີຍຄິດວ່າ ເອີຍ ປະເທດລາວເຮົາຍັງບໍ່ທັນມີແບບໂປຣເຈັກທີ່ກ່ຽວກັບເຄື່ອງມືສອງເວີຍ ແລ້ວກໍເລີຍແບບ ເອີ ລອງເຮັດໂປຣເຈັກໂຕນີ້ ອີ່ຫຍັງປະມານນີ້. ແຕ່ວ່າຕອນທຳອິດທີ່ເຮົາກໍ່ຕັ້ງຫັ້ນ ເຮົາກໍຍັງບໍ່ຊົວດອກວ່າເຮົາຫັ້ນຢາກເປັນຫຍັງແທ້ໆ ແຄ່ແບບວ່າຂຶ້ນໂປຣເຈັກມາລະກິດຈະກຳຂອງມັນແມ່ນຫຍັງ ອີ່ຫຍັງປະມານນີ້. ເຮົາກໍຍັງບໍ່ທັນໄດ້ແບບໄປຄົ້ນຄວ້າວ່າ ເອີຍ ເຄື່ອງມືສອງນີ້ມັນຈະແບບຊ່ວຍທາງດ້ານສິ່ງແວດລ້ອມແນວໃດ ຊ່ວຍສັງຄົມແນວໃດ ແລ້ວກະມີບົດບາດຫຍັງໃນສັງຄົມ ອີ່ຫຍັງປະມານນີ້ນະ ກ່ອນທີ່ແບບວ່າມັນຊິເກີດເປັນໂປຣເຈັກ. ຫຼັງຈາກນັ້ນເຮົາກໍແບບໄປຄົ້ນຄວ້າແດ່ ໄປຖາມຜູ້ນັ້ນຜູ້ນີ້ແດ່ ແລ້ວເຮົາກໍແບບຮູ້ວ່າເຮົາຊິເປັນຄົນທີ່ແບບເປັນສື່ກາງ ທີ່ທັງຊື້ທັງຂາຍ ແລ້ວນອກຈາກນັ້ນເດ ຍັງມີຫຍັງແດ່ ເລື່ອງຂອງການບໍລິຈາກ ເລື່ອງຂອງໂດເນຊັນຕ່າງໆ ກໍເລີຍຄິດວ່າ ໂອເຄ ໂລກມືສອງຈະເປັນສິ່ງນີ້ແຫຼະ ຈະເປັນແບບພະຍາຍາມຈະເປັນສື່ກາງລະຫວ່າງຄົນຊື້ຄົນຂາຍ ແລ້ວກໍຄົນທີ່ຢາກບໍລິຈາກ ພ້ອມທັງຜູ້ທີ່ຢາກໄດ້ເຄື່ອງບໍລິຈາກ ແຕ່ວ່າຕ້ອງເປັນແບບເຄື່ອງມືສອງ ອີ່ຫຍັງປະມານນີ້ເດີ. ໂອ້ ສະແດງວ່າໂລກມືສອງເນາະ ຈະເປັນການເອົາເຄື່ອງມືສອງ ແມ່ນ ມາ ອາດຈະເປັນທັງການບໍລິຈາກນຳ ແລ້ວກະການຊື້ຂາຍນຳ. ຖືກ. ແລ້ວບັດຕອນທຳອິດເຮົາພະຍາຍາມເປັນແບບນັ້ນ ແຕ່ວ່າ ນະຕອນນີ້ແມ່ນເຮົາຍັງຢູ່ໃນຊ່ວງທີ່ແບບວ່າຍັງບໍ່ທັນໄດ້ເອີ້ນວ່າເປັນສື່ກາງແບບເຕັມຮ້ອຍ ແຕ່ເຮົາຈະເປັນຄົນທີ່ແບບພະຍາຍາມເລື່ອງຂອງ raise awareness ຕ່າງໆ ເຮັດໃຫ້ຄົນຮັບຮູ້ ແລ້ວກະມີການຈັດງານອີ່ຫຍັງເກີດຂຶ້ນ. ແລ້ວໂປຣເຈັກໂຕນີ້ມັນ ອັນ ເລີ່ມຂຶ້ນມາດົນແລ້ວບໍ່ນີ້? ຕອນທີ່ໄດ້ຮັບລາງວັນເນາະ ເພາະເຮົາ ຫຼັງຈາກທີ່ວ່າເຮົາໄປແຂ່ງໂປຣເຈັກແລ້ວ ເຮົາໄດ້ຮັບລາງວັນຈະເປັນທ້າຍປີ 2020 ແລ້ວຄວາມຈິງໂປຣເຈັກທຳອິດທີ່ຫຼາຍຄົນອາດຈະຄິດວ່າແມ່ນງານຕະຫຼາດ ແຕ່ຄວາມຈິງແມ່ນທຣິບບໍລິຈາກ ທີ່ເຮົາລົງໄປເມືອງແມດ ແຂວງວຽງຈັນ. ເຮົາໄດ້ເຮັດໂຄງການບໍລິຈາກ ໂຕນັ້ນເປັນໂຕທຳອິດເລີຍທີ່ວ່າເຮົາໄດ້ບໍລິຈາກເຄື່ອງຫຍັງຕ່າງໆ ເຊິ່ງເຄື່ອງບໍລິຈາກຈະມາຈາກຄົວເຮືອນທີ່ສ່ວນຫຼາຍເຮົາເອີ້ນວ່າໂປຣໂມດໂຄສະນາຕາມແບບໂຊຊຽວຫຍັງຕ່າງໆແຫຼະເນາະ ດ້ວຍຄວາມທີ່ວ່າເປັນໄວໜຸ່ມ ແລະ ນະຕອນນັ້ນກະຍັງຮຽນບໍ່ຈົບແດ່ ກະແບບສິ່ງດຽວທີ່ແບບເອີ້ນວ່າຣີຊອສທີ່ເຮົາມີນະຕອນນັ້ນ ກະມີແຄ່ແບບພະລັງໂຊຊຽວຊີ້ນະ ກະເລີຍແບບວ່າໂພສລົງ ແລ້ວກະຂໍເຄື່ອງແດ່ ແລ້ວກະເລື່ອງຂອງການແບບໄປຫາສະປອນເຊີອີ່ຫຍັງຕ່າງໆ ກະແມ່ນທາງເຮົາຈັດການເບິດ ແລ້ວກະເລີຍເກີດເປັນໂປຣເຈັກທຳອິດຂອງໂລກມືສອງ. ໂອ້ ແນ່ນອນວ່າເຮົາເຮັດມາ ອັນ ແບບນີ້ນະ ເປັນໂປຣເຈັກທີ່ຖືວ່າຄ່ອນຂ້າງມີຜົນກະທົບຕໍ່ສັງຄົມເດ້. ໂດຍ ແລ້ວບັດນີ້ນະ ເຮົາມີ ອັນ ຊາເລັນອັນໃດບໍ່ທີ່ມັນເກີດຂຶ້ນທີ່ວ່າເຮັດໃຫ້ມັນມີຂໍ້ຫຍຸ້ງຍາກໃນລະຫວ່າງການດຳເນີນງານຂອງເຮົານະ? ທີ່ຈິງເວົ້າມາລະມີຢູ່ໃດ໋ຂໍ້ຫຍຸ້ງຍາກເລື່ອງຂອງ ແຕ່ວ່າຈະບໍ່ໄດ້ແມ່ນດ້ານຂອງອີເວັນຂອງງານຕະຫຼາດ ຄືອີເວັນຂອງງານຕະຫຼາດ ຄວາມທ້າທາຍກໍຊິແມ່ນເລື່ອງຂອງການທີ່ວ່າ ນະຕອນນັ້ນ ເອີ້ນວ່າ 4 ປີກ່ອນ 4 ປີກ່ອນ 5 ປີກ່ອນ ແມ່ນເລື່ອງຂອງການຊົມໃຊ້ເຄື່ອງມືສອງຍັງບໍ່ໄດ້ເປັນອີ່ຫຍັງທີ່ວ່າເປີດຮັບຫຼາຍປານໃດ. ຄົນໃນແບບມຸມມອງຂອງຄົນໃນ 4 ປີກ່ອນຍັງຮູ້ສຶກວ່າເຄື່ອງມືສອງເປັນສິ່ງທີ່ໜ້າລັງກຽດ ເປັນສິ່ງທີ່ແບບເຄື່ອງທີ່ເປື້ອນ ເຄື່ອງທີ່ແບບໃຊ້ບໍ່ໄດ້ແລ້ວ ແຕ່ວ່າແບບຖ້າເຮົາແບບເອົາໂມເດວ ເພາະວ່າເຮົາເອົາໂມເດວຂອງແບບຕ່າງປະເທດມາຄິດຫັ້ນນະ ມັນຍັງສາມາດແບບເປັນທຸລະກິດທີ່ແບບຍິ່ງໃຫຍ່ໄດ້ເລີຍ ອີ່ຫຍັງປະມານນີ້ ເຮົາກໍເລີຍແບບຢາກຊາເລັນມຸມມອງວ່າຊັ້ນສາຂອງສັງຄົມ ໃນການເບິ່ງເຄື່ອງມືສອງໃຫ້ມັນແບບຍັງມີຄຸນຄ່າຂອງຕົວມັນເອງ ອີ່ຫຍັງປະມານນີ້. ແຕ່ວ່າຊາເລັນໂຕທີ່ເຮົາຄິດວ່າເປັນໂຕຫຼັກ ໜ້າຈະແມ່ນເລື່ອງຂອງການລົງບໍລິຈາກຫຼາຍກວ່າ ເພາະວ່າໃນສ່ວນໂຕເຮົາ ເວລາເຮົາຢາກລົງໄປບໍລິຈາກເນາະ ເຮົາກໍບໍ່ຢາກໃຫ້ມັນເປັນພຽງແຕ່ການສ້າງພາບ ທີ່ແບບວ່າສົ່ງເງິນໄປ ແລ້ວກະແລ້ວ ເຮົາຢາກເປັນ ໜຶ່ງໃນໂຄງການທີ່ລົງໄປມອບໃຫ້ເອງກັບມື ຄັດໃຫ້ ເພາະວ່າເຮົາ ໂປຣເຈັກທຳອິດເຮົາເຮັດກັບເດັກນ້ອຍເນາະ ຢູ່ໂຮງຮຽນປະຖົມ ເຮົາຢາກຄັດໃຫ້ເອງກັບມື ເຮົາຢາກແບບວ່າເລືອກເລີຍວ່າ ອັນນີ້ແມ່ນເຄື່ອງຜູ້ຊາຍໃຊ້ນີ້ໃຫ້ເຈົ້າ ເຊິ່ງມັນເປັນເຄື່ອງມືສອງທີ່ມາຈາກທາງບ້ານທີ່ແບບວ່າຍັງສາມາດໃຊ້ໄດ້. ຊາເລັນໂຕນີ້ແມ່ນເລື່ອງແບບເລື່ອງຂອງຄວາມໂປ່ງໃສ ເພາະເວລາມັນເປັນການບໍລິຈາກເນາະ ມັນມີເລື່ອງຂອງເງິນ ມັນມີເລື່ອງຂອງແບບວ່າ ຊ່ວງນັ້ນແບບວ່າຫຼາຍໆໂຄງການກໍມີເລື່ອງຫາງສຽງ ເລື່ອງຂອງການຄໍຣັບຊັນອີ່ຫຍັງຕ່າງໆແຫຼະ ແລະ ເອີ້ນວ່າເຮົາເປັນກຸ່ມໃໝ່ທີ່ຍັງບໍ່ທັນໄດ້ແບບມີການຈົດທະບຽນເປັນອີ່ຫຍັງທີ່ມັນແບບຖືກຕ້ອງຕາມກົດໝາຍຫຍັງປະມານນັ້ນ ເຮົາເປັນພຽງແຕ່ແບບໂປຣເຈັກທີ່ວ່າຢູ່ under NGO ໂຕໜຶ່ງ ລະເຮົາເລີຍ ມັນເປັນສິ່ງທີ່ທ້າທາຍຢູ່ບ່ອນວ່າເລື່ອງຂອງຄວາມໜ້າເຊື່ອຖື ຄວາມໜ້າເຊື່ອຖືຂອງເຮົາ ເລື່ອງຂອງຄວາມໂປ່ງໃສ ແລະ ອີກອັນໜຶ່ງທີ່ທ້າທາຍໃນເລື່ອງຂອງການບໍລິຈາກກໍຄືຄົນສ່ວນຫຼາຍຈະເອົາເຄື່ອງມາແລ້ວ ເອີ້ນວ່າເຫັນການບໍລິຈາກເປັນການຖິ້ມເຄື່ອງ. ເລີຍເປັນສິ່ງທີ່ເຮົາພະຍາຍາມແບບວ່າ ເຮົາກໍບໍ່ຢາກເວົ້າແບບວ່າໄປໂພສອີ່ຫຍັງຕ່າງໆ ເວົ້າໃຫ້ແບບໂຊຊຽວວ່າ ແບບຄົນທຸກຄົນຄວນຮູ້ການບໍລິຈາກແນວນັ້ນແນວນີ້ຫັ້ນແຫຼະ ເພາະວ່າເຮົາຮູ້ສຶກວ່າເວລາເຮົາມອບເຄື່ອງໃຫ້ຄົນອື່ນ ມັນກໍຄວນເປັນສິ່ງທີ່ແບບວ່າເຮົາຢາກມອບດ້ວຍຄວາມຈິງໃຈ ບໍ່ແມ່ນພຽງແຕ່ແບບການຖິ້ມ. ຄືເວົ້າຂໍໂທດ ບາງຄົນເອົາເຄື່ອງທີ່ບໍ່ສາມາດໃຊ້ແລ້ວ ແບບເປື່ອຍຄາທີ່ເລີຍກໍຍັງມີ. ທີ່ສຳຄັນທີ່ສຸດແມ່ນເວລາສົ່ງເນາະ ສົ່ງເຄື່ອງມາບໍລິຈາກ ແບບເຂົາເຈົ້າບໍ່ສາມາດທີ່ຈະແບບວ່າຂີ່ເອົາມາໃຫ້ຢູ່ບ້ານໄດ້ ແມ່ນເກັບປາຍທາງຊີ້ນະ. ເຊິ່ງແບບເຄື່ອງທີ່ເຂົາເຈົ້າເອົາມາ ມັນເປັນແບບກະສອບໃຫຍ່ແຮງ ຫຼາຍກະສອບ ແລ້ວແບບວ່າ ແລ້ວເຂົາເຈົ້າແຈ້ງເກັບປາຍທາງນະ ເຮົາເລີຍຮູ້ສຶກວ່າແບບນີ້ບໍ່ໄດ້ລະ. ເຊິ່ງກໍ ແຕ່ວ່າມັນກໍເປັນ ເອີ້ນວ່າຊາເລັນໂຕນີ້ມັນເປັນໂອກາດທີ່ເຮັດໃຫ້ເຮົາຄິດເພີ່ມຕື່ມວ່າເຮົາຄວນຈະຮ່ວມມືກັບຂົນສົ່ງຊີ້ນະ ໃນການທີ່ແບບວ່າຜູ້ໃດທີ່ຂຽນໃສ່ການຂົນສົ່ງວ່າ ຂຽນເນື້ອໃນການຂົນສົ່ງວ່າບໍລິຈາກໃຫ້ແບບໂຄງການໂລກມືສອງຊີ້ນະ ກໍເອີ້ນວ່າຝາກໂດຍບໍ່ເສຍຄ່າໃຊ້ຈ່າຍຫຍັງປະມານນີ້ ກໍເປັນໂອກາດທີ່ໃຫ້ເຮົາໄດ້ສາມາດແບບເພີ່ມຂະຫຍາຍເລື່ອງຂອງພາດເນີຊິບ ເລື່ອງຂອງຄູ່ຮ່ວມມືໃນການເຮັດໂຄງການໂຕນີ້. ບັນຫາເຂົ້າມາກໍເຮັດໃຫ້ເຮົາໄດ້ມີການສ້າງພາດເນີ ແລ້ວກໍມີວິທີການແກ້ໄຂໃຫ້ມັນອອກໄປ. ແລ້ວບັດນີ້ນະ ໃນຂັ້ນຕອນຂອງການບໍລິຈາກເຄື່ອງເນາະ ແນ່ນອນວ່າເຂົາເຈົ້າເອົາເຄື່ອງມາບໍລິຈາກຫັ້ນ ເຮົາຕ້ອງໄດ້ມີການໄຈ້ແຍກເຄື່ອງແມ່ນບໍ່? ຖືກ. ຕ້ອງມີທີມງານໄຈ້ແຍກຕ່າງຫາກ. ຖືກ. ແມ່ນບໍ່? ແລະ ທີ່ຈິງ ຄັນນະຕອນນັ້ນນະ ມີເວລາເຮົາຢາກໃຫ້ແບບວ່າ ເຮົາຢາກຮ່ວມມືກັບຮ້ານຊັກແຫ້ງພຸ້ນແຫຼະ ໃຫ້ແບບຊັກເຄື່ອງອີ່ຫຍັງທຸກຢ່າງໃຫ້ມັນສະອາດສະອ້ານ ແລ້ວແບບລົງໃຫ້ໄປຫາປະຊາຊົນອີ່ຫຼີ ເພາະວ່ານອກຈາກແບບເດັກນ້ອຍແລ້ວ ເຮົາຍັງຄັດເລືອກບ້ານທີ່ວ່າເປັນບ້ານບຸລິມະສິດ ທີ່ເປັນບ້ານທີ່ທຸກຍາກທີ່ສຸດພາຍໃນກຸ່ມບ້ານໂຕນັ້ນ ແລ້ວມອບເຄື່ອງໂຕນັ້ນໃຫ້ເຂົາເຈົ້າ. ແຕ່ວ່າຕ້ອງບອກເລີຍວ່າ ເລື່ອງຂອງການບໍລິຈາກເຄື່ອງເນາະ ບໍ່ແມ່ນພຽງແຕ່ເຄື່ອງມືສອງ ຄືກ່ອນທີ່ຈະລົງໄປບໍລິຈາກທຸກຄັ້ງ ເຮົາຈະມີການເອີ້ນວ່າສຳຫຼວດການບໍລິຈາກ ເຊິ່ງເຮົາຈະລົງໄປລົມນາຍບ້ານ ລົງໄປລົມແບບຊາວໜຸ່ມຂອງບ້ານ ອີ່ຫຍັງ ທຸກຄົນທີ່ກ່ຽວຂ້ອງກັບແບບໂຄງການໂຕນີ້ຫັ້ນນະ ຕ້ອງໄດ້ຮັບຮູ້ວ່າເຮົາລົງໄປເຮັດຫຍັງ ເຮົາຢາກໄດ້ອີ່ຫຍັງກັນແທ້ ແລະ ອີກຢ່າງແມ່ນເລື່ອງສຳຄັນແມ່ນເລື່ອງຂອງການໃຫ້ຂໍ້ມູນເນາະ. ເວລາເຮົາລົງໄປຖາມ ເຮົາກໍຊິຖາມຄັກໆດີໆວ່າສິ່ງທີ່ບ້ານຕ້ອງການຕອນນີ້ຫັ້ນແມ່ນຫຍັງ. ຄືຕອນເຮົາໄປທຳອິດ ເຮົາກໍຍັງຕົກໃຈ ຄືວ່າໄປບ້ານທຳອິດເນາະ ຕອນນັ້ນມັນກໍຄ່ຳແດ່ແຫຼະ ປະມານ 5-6 ໂມງ ເຂົາເຈົ້າກໍຕ້ອນຮັບເຮົາຢ່າງດີແຫຼະ ແລະ ເຮົາຖາມວ່າສິ່ງທີ່ຕ້ອງການນະຕອນນີ້ຊ່ວຍບ້ານຫັ້ນນະແມ່ນຫຍັງ. ເຊິ່ງຊ່ວງນັ້ນເນາະ ເປັນຊ່ວງທີ່ວ່າຫຼັງຈາກໂຄວິດມາໜ້ອຍໜຶ່ງ ກ່ອນຊິແບບມີເວບສອງບໍ ອີ່ຫຍັງຕ່າງໆນີ້ແຫຼະ ແລ້ວເຮົາຖາມວ່າ ອັນບ້ານນັ້ນຕ້ອງການຂາດແຄນຫຍັງທີ່ສຸດ ລາວບອກວ່າແຄ່ໂທລະໂຄ່ງ ຢາກໄດ້ໂທລະໂຄ່ງ. ໂອ້ ໂທລະໂຄ່ງແບບປ່າວປະກາດຫັ້ນນະ ເພາະວ່ານະຊ່ວງນັ້ນໂຄວິດເນາະ ແລ້ວເວລາມີຂ່າວຫຍັງກ່ຽວກັບແບບເມືອງແຈ້ງບໍ ຫຼືວ່າແບບບ້ານແຈ້ງຫຍັງຕ່າງໆ ແລ້ວເຂົາເຈົ້າຈະໃຊ້ຜູ້ເຖົ້ານະຍ່າງເລາະໄປຕາມແຕ່ລະບ້ານ ໂອ້ ເພື່ອໄປບອກຂ່າວ. ແລ້ວບັດນີ້ເນາະ ໃນເຂດນັ້ນຫັ້ນນະ ບ້ານຂອງແຕ່ລະຄົນນະ ຈະບໍ່ໄດ້ຢູ່ຕິດກັນຄືເຮົາຢູ່ໃນເມືອງ ມັນຈະແບບບ້ານຫຼັງນີ້ອີກ 2 ຫຼັກຈຶ່ງເປັນບ້ານຫຼັງໜຶ່ງ. ແລ້ວແບບວ່າຜູ້ທີ່ແບບໄວໜຸ່ມສ່ຳເຮົາຊີ້ເນາະ ກໍຊິແມ່ນໄປຫາກິນ ໄປເຮັດນາ ໄປຫຍັງຕ່າງໆ ກໍຊິເຫຼືອແຕ່ຜູ້ເຖົ້າກັບເດັກນ້ອຍ. ເຊິ່ງການໃຊ້ເດັກນ້ອຍກໍແບບໄປແຈ້ງຂ່າວ ມັນກໍອາດຈະເປັນໄປໄດ້ຍາກ ກໍເລີຍແບບແຮງງານທີ່ເຫຼືອຢູ່ກໍແມ່ນຜູ້ເຖົ້າ. ແລ້ວເຂົາເຈົ້າກໍເລີຍບອກວ່າຢາກໄດ້ໂທລະໂຄ່ງເປັນໂຕສຳຄັນທີ່ສຸດ. ມັນເຮັດໃຫ້ເຮົາແບບ ບາງທີແບບສິ່ງເລັກໆນ້ອຍໆທີ່ເຂົາເຈົ້າຕ້ອງການເພື່ອໃຫ້ຊີວິດເຂົາເຈົ້າດີຂຶ້ນ ມັນມີສ່ຳນີ້ອີ່ຫຼີ. ໂອ້ ໂຕນີ້ກໍແບບ ໂອ້ຍ ຟັງເຂົາເຈົ້າແລ້ວແບບຢາກໄຫ້ຫັ້ນນະ ແບບເຂົາເຈົ້າບອກວ່າຢາກໄດ້ປູນ ເພື່ອທີ່ຈະເຮັດທາງລົງໄປຫານ້ຳ ເພາະວ່າໝົດປີນ້ຳຈະມາແຕ່ຊ່ວງແບບຕົ້ນປີ 3 ເດືອນທຳອິດ ແລ້ວທີ່ເຫຼືອບໍ່ມີນ້ຳເລີຍ. ໂອ້ ແລ້ວເຂົາເຈົ້ານະຕ້ອງເດີນທາງລົງໄປຫານ້ຳແບບຢູ່ໄກແຮງ ແລ້ວທາງມັນບໍ່ດີ ຫຍັງປະມານນີ້. ແບບ ໂອ້ຍ ຊຶ້ງໃຈ ຊຶ້ງໃຈ ຊຶ້ງໃຈ. ໂອ້ ໃນການທີ່ເຮົາລົງໄປຊຸມຊົນ ເຮົາກໍໄດ້ເຫັນມຸມມອງອີ່ຫຍັງຫຼາຍໆຢ່າງທີ່ເຮົາບໍ່ເຄີຍເຫັນ. ໂດຍ ເພາະວ່າມັນກໍມີຄວາມຍາກລຳບາກເຕີບເດ້ເນາະ ເວລາທີ່ເຮົາໄປໃຊ້ຊີວິດໃນຊຸມຊົນອີກ. ແມ່ນ ຄັນເຮົາລົງໄປເອງ ເຮົາກໍຊິໄດ້ຮູ້ແທ້ໆເລີຍວ່າ ບາງທີອັນທີ່ເຮົາບອກວ່າ ໂຮງຮຽນຂາດແຄນນັ້ນຂາດແຄນນີ້ ມັນສົ່ງຜົນຕໍ່ຊີວິດເຂົາເຈົ້າຫຼາຍຂະໜາດໃດ. ຟັງຈາກອັນທີ່ນີນີເລົ່າມາເນາະ ຄືວ່ານີນີເປັນຄົນທີ່ເຄື່ອນໄຫວກ່ຽວກັບສິ່ງແວດລ້ອມ ສັງຄົມ ແລ້ວກໍໄວໜຸ່ມ. ແລ້ວບັດນີ້ເອັມຢາກຮູ້ວ່າເປັນຫຍັງ ຄືແບບຈຸດເລີ່ມຕົ້ນ ຫຼືວ່າແຮງບັນດານໃຈທີ່ເຮັດໃຫ້ນີນີສົນໃຈກ່ຽວກັບດ້ານນີ້ຫັ້ນນະ? ຖ້າເປັນເລື່ອງຂອງສິ່ງແວດລ້ອມເນາະ ແມ່ນຕັ້ງແຕ່ນ້ອຍໆເລີຍ ຮູ້ສຶກວ່າ ຄືເຮົາໃຊ້ຊີວິດຊ່ວງໜຶ່ງຕອນຍັງນ້ອຍຢູ່ລາວ ແລະ ໂຊກດີທີ່ມີໂອກາດໄດ້ໃຊ້ຊີວິດຢູ່ຕ່າງປະເທດ ແລ້ວເຮົາເຫັນເລື່ອງຂອງຂີ້ເຫຍື້ອ ເປັນຈຸດໜຶ່ງທີ່ເຮົາຮູ້ສຶກວ່າ ຄິດວ່າຢາກຈະພັດທະນາປະເທດລາວໃຫ້ມັນໄດ້ຕາມມາດຕະຖານຂອງເຂົາເຈົ້າ. ຕອນນັ້ນເຮົາຢູ່ປະມານ ປ.5 ແຫຼະ ແລ້ວກໍແບບ ປັກໃຈເລີຍວ່ານີ້ ຂ້ອຍຊິເຮັດວຽກເພື່ອສິ່ງແວດລ້ອມແນວນັ້ນແນວນີ້. ໂອ້ ມັກຕັ້ງແຕ່ຕອນສະໄໝ ປ.5 ເລີຍ. ແມ່ນໆ ມັກຕັ້ງແຕ່ຕອນນັ້ນເລີຍ ແບບຮູ້ສຶກແບບບໍ່ໄຫວແຮງເລື່ອງຂອງຂີ້ເຫຍື້ອ ອີ່ຫຍັງປະມານນີ້. ຍັງຈື່ໄດ້ຢູ່ວ່າໄປສຳພາດທຶນທຳອິດ ແລ້ວເຂົາເຈົ້າຖາມວ່າ ອັນ ເຈົ້າສົນໃຈເລື່ອງຫຍັງ ກໍຊິບອກເຂົາເຈົ້າວ່າ ຂ້ອຍບໍ່ມັກຂີ້ເຫຍື້ອປະເທດລາວ ວ່າຊີ້. ໂອ້ ແມ່ນ ແຕ່ວ່າແບບ ນະ ຕອນນັ້ນກໍຊິແມ່ນໝາຍເຖິງຢູ່ໃນຮົ້ວໂຮງຮຽນ ເພາະວ່າສ່ວນຫຼາຍເຮົາໃຊ້ຊີວິດຢູ່ໃນໂຮງຮຽນເດ້ເນາະ. ແມ່ນໆໆ ຊິເປັນປະມານນັ້ນ ກໍແບບ ກໍບອກເຂົາເຈົ້າຕົງໆວ່າ ເຮົາບໍ່ມັກທີ່ແບບເດັກນ້ອຍມັກຖິ້ມຂີ້ເຫຍື້ອ ທັງໆທີ່ມີກະຕ່າຢູ່ໃນ ຕາມພາສາເດັກນ້ອຍແຫຼະເນາະ. ອັນນັ້ນຈະເປັນເລື່ອງຂອງສິ່ງແວດລ້ອມ. ແຕ່ວ່າເລື່ອງຂອງໄວໜຸ່ມເນາະ ພໍໃຫຍ່ມາເຮົາຮູ້ສຶກວ່າ ຖ້າແບບໃນ ດ້ວຍຄວາມທີ່ເປັນ ກໍອາດຈະບໍ່ກ່ຽວກັບແບບເຈັນດອກ ແຕ່ວ່າແບບສ່ວນໂຕຮູ້ສຶກວ່າ ຖ້າບໍ່ມັກອີ່ຫຍັງແລ້ວເຮົາຮູ້ສຶກຢາກເຮັດໃຫ້ມັນດີຂຶ້ນ ຖ້າແບບຢາກພັດທະນາ. ແລ້ວພໍແບບວ່າຢູ່ໆດົນໆໄປ ໜ້າຈະປະມານ ມ.6 ຊີ້ບໍ ເຮົາຮູ້ສຶກວ່າການພັດທະນາເວີຍ ມັນຕ້ອງເລີ່ມຈາກຄົນ. ແມ່ນໆ ຄົນແບບຄົນທີ່ຈະເປັນຄົນທີ່ປະຕິບັດ ຫຍັງປະມານນີ້. ກໍເລີຍຮູ້ສຶກວ່າ ຄົນນີ້ແຫຼະເປັນສິ່ງທີ່ເຮົາຢາກເຮັດ ແລ້ວກະຕອນນັ້ນວ່າຊິຮຽນຫຼັງ ມ.6 ມ.7 ເນາະ ມັນຕ້ອງໄດ້ເລືອກສາຍຮຽນເດ້ເນາະ. ຕອນນັ້ນວ່າຊິປັກໃຈຮຽນເລື່ອງຂອງ Human Resource Development ແມ່ນຫຍັງເກາະ ການພັດທະນາຊັບພະຍາກອນມະນຸດ. ແຕ່ວ່າດ້ວຍຄວາມທີ່ລາວບໍ່ມີ ແລ້ວມັນມີອັນສາຂາວິຊາໜຶ່ງ ຄືພັດທະນາ ແລະ ວາງແຜນ ແລ້ວມາເຮົາໄປອ່ານເບິ່ງວິຊາເນາະ ມັນກໍມີຢູ່ໃນຫັ້ນ ກໍເລີຍ ເອີຍ ສົນໃຈດ້ານນີ້ ກໍເລີຍແບບເປັນແບບນີ້ຕະຫຼອດມາ ແລ້ວກໍແບບຊອກຫາໂອກາດອີ່ຫຍັງຕ່າງໆ ບໍ່ວ່າຈະເລື່ອງອາສາສະໝັກ ເລື່ອງຂອງການເຮັດວຽກທີ່ມັນກ່ຽວກັບຄົນຢູ່ຕະຫຼອດ ເພາະເຮົາຮູ້ສຶກວ່າຄັນເຮົາສາມາດໄປປ່ຽນຊີວິດເຂົາເຈົ້າໄດ້ໜ້ອຍໜຶ່ງ ມັນກໍເຮັດໃຫ້ຊີວິດເຂົາເຈົ້າດີຂຶ້ນ ແລ້ວຖ້າເຂົາເຈົ້າເປັນຄືເຮົາເດ ເຂົາເຈົ້າກໍຢາກປ່ຽນຊີວິດຄົນອື່ນ ແລ້ວມັນກໍແບບສົ່ງຕໍ່ເລື້ອຍໆໄປ ອີ່ຫຍັງປະມານນີ້ ກໍເລີຍ ມັນເປັນຄວາມເຊື່ອອັນໜຶ່ງທີ່ຮູ້ສຶກວ່າ ຖ້າເຮົາຊ່ວຍຄົນອື່ນ ແລ້ວຄົນອື່ນກໍອາດຈະມີ inspiration ໃນການຊ່ວຍຄົນອື່ນ ແລ້ວກໍກາຍເປັນສັງຄົມທີ່ໜ້າຢູ່. ອັນນີ້ຕ້ອງເວົ້າກ່ອນວ່າທັງໂລກມືສອງ ແລ້ວກໍທັງອາສາສະໝັກໂຕອື່ນທີ່ແບບເຫັນໄວໜຸ່ມມານັບຕັ້ງແຕ່ຕອນຕົວເອງກໍຍັງເປັນແບບໃນໂຕນ້ອຍໆ ແບບບໍ່ຮູ້ຈັກຫຍັງຄືກັນ ກໍໃຫຍ່ມາ ແລ້ວກໍເຫັນຫຼາຍໆມາ generation ແຕ່ວ່າເຮົາກໍບໍ່ສາມາດແບບໄປເໝົາລວມໄດ້ວ່າ ໄວໜຸ່ມທຸກຄົນເປັນແບບນີ້ ຫຍັງປະມານນີ້ ແຕ່ຢູ່ໃນຊຸມຊົນຂອງເຮົາ ເຮົາຈະພົບເຈີ ອັນນີ້ຕ້ອງເອີ້ນວ່າເປັນຄວາມໂຊກດີແດ່ແຫຼະ ທີ່ເຮົາພົບເຈີແຕ່ຄົນທີ່ແບບວ່າ ອັນ ຕ້ອງມີເປົ້າໝາຍ ຕ້ອງສູ້ເພື່ອອະນາຄົດ ແນວນັ້ນແນວນີ້ ແລ້ວແບບທຸກຄົນກາຍເປັນຄົນທີ່ແບບວ່າຮູ້ສຶກກົດດັນທີ່ມີການແຂ່ງຂັນຢູ່ຕະຫຼອດເວລາ. ທຸກຄົນແບບພະຍາຍາມເປັນທີໜຶ່ງ ທຸກຄົນແບບພະຍາຍາມຢາກເຮັດຫຼາຍໆຢ່າງ ຈົນແບບວ່າ ອັນນີ້ໄດ້ພົບບັນຫາສ່ວນຕົວຄືກັນ ກໍຄືບັນຫາເລື່ອງຂອງສຸຂະພາບ ແລ້ວກໍຄວາມຄຽດ. ແຕ່ວ່າກໍເຂົ້າໃຈແຫຼະວ່າ ຄືຂະໜາດເຮົາກໍຍັງຝືນຕົວເອງໃນບາງທີໃນການເຮັດວຽກ ເດັກນ້ອຍກໍຄືຊິແບບຄິດຍາກຄືກັນໃນການຮັກສາສຸຂະພາບຕົວເອງ. ແຕ່ວ່າສິ່ງທີ່ໃນມຸມມອງຂອງຄົນທີ່ແບບເບິ່ງເລື່ອງຂອງ human resource ເນາະ ເບິ່ງເລື່ອງຂອງການພັດທະນາຄົນອີ່ຫຍັງປະມານນີ້ ເຮົາກໍຮູ້ສຶກວ່າ ຖ້າສຸຂະພາບບໍ່ດີ ການພັດທະນາມັນກໍຊິຊ້າ. ເພາະວ່າຄົນທີ່ເຮັດວຽກຄືຄົນ ແຕ່ຖ້າສຸຂະພາບຄົນມັນບໍ່ໄດ້ ມັນກໍບໍ່ຮູ້ຊິເຮັດຈັ່ງໃດຫັ້ນນະ. ເພາະວ່າເຮົາກໍເຄີຍແບບຮອດຈຸດທີ່ປ່ວຍ ແລ້ວວຽກທຸກຢ່າງກໍຕ້ອງສະຫງັກຊີ້ນະ ມັນບໍ່ຄຸ້ມກັບຕອນທີ່ວ່າມັນແລກໄປ ຫຍັງປະມານນີ້. ຄິດວ່າບັນຫາໜຶ່ງຂອງໄວໜຸ່ມທີ່ເຫັນຫຼາຍ ໜ້າຈະແມ່ນເລື່ອງຂອງສຸຂະພາບ ທັງກາຍ ທັງຈິດ ຫຍັງປະມານນີ້ ທີ່ແບບວ່າ ຄື mental health ກໍເປັນແບບສິ່ງໃໝ່ ອັນນີ້ຮູ້ສຶກວ່າຍັງເປັນສິ່ງໃໝ່ໃນສັງຄົມລາວ ຍັງບໍ່ເຫັນແບບຫຼາຍອີເວັນ ຫຼືວ່າຫຼາຍໆສິ່ງຫຼາຍຢ່າງ ຄືແບບມັນກໍຊິມີຢູ່ທີ່ມັນເກີດຂຶ້ນມາໃໝ່ ແລ້ວແບບຄົນບໍ່ຄ່ອຍຮູ້ຈັກ ກໍຊິມີຄົນເຂົ້າຮ່ວມຢູ່ ແຕ່ວ່າຄັນສົມມຸດວ່າສາມາດ raise awareness ໃຫ້ມັນຫຼາຍກວ່ານີ້ ໃນເລື່ອງຂອງບັນຫາເລື່ອງຂອງສຸຂະພາບຈິດ ສຸຂະພາບກາຍຫຍັງກໍຊິດີ. ແລ້ວບັດນີ້ວິທີການຈັດການຄວາມຄຽດຂອງນີນີເດ ຄິດວ່າຕົວເອງມີວິທີການຈັດການແບບໃດ? ທຳອິດເລີຍເນາະ ກ່ອນທີ່ເຮົາຈະຄຽດນະ ຄິດວ່າຄົນສ່ວນຫຼາຍນະ ຄຽດຈາກບໍ່ແມ່ນສິ່ງທີ່ເຮົາເຮັດບໍ່ໄດ້ ສິ່ງທີ່ເຮົາເຮັດໄດ້ແຕ່ເຮົາບໍ່ເຮັດ. ອີກອັນໜຶ່ງແມ່ນເລື່ອງຂອງ ອາດຈະເປັນເລື່ອງຂອງການ burn out ດ້ວຍແຫຼະ. ອໍ burn out ພໍເຮັດຫຼາຍວຽກແລ້ວຮູ້ສຶກວ່າບໍ່ມີເວລາແບບໃຫ້ຕົວເອງ ແບບບໍ່ມີ me time ບໍ່ມີ free time ທີ່ຈະໄປເຮັດສິ່ງທີ່ຕົວເອງຮັກອີ່ຫຼີ. ແຕ່ວ່າຄັນຜູ້ໃດແບບວ່າເຮັດວຽກຫຼາຍໆ ແລ້ວໂຊກດີທີ່ວ່າຮັກວຽກຕົວເອງ ມັນກໍດີໄປເນາະ. ມັນກໍຈອຍໄປ. ແມ່ນ ແຕ່ວ່າສຳລັບບາງຄົນທີ່ແບບວ່າເຮັດວຽກທີ່ຕົວເອງບໍ່ໄດ້ມັກຂະໜາດນັ້ນ ແລ້ວບໍ່ມີເວລາໃຫ້ຕົວເອງ ມັນກໍເປັນເລື່ອງຂອງແບບໃຈທີ່ແບບບໍ່ຢາກເຮັດແລ້ວ ອີ່ຫຍັງປະມານນີ້. ແລະວິທີຈັດການເນາະ ແມ່ນຄວາມຈິງເຄີຍເປັນຄົນທີ່ burn out ບໍ່? ເຄີຍ ແຕ່ວ່າພະຍາຍາມທີ່ຈະແບບອອກຈາກຈຸດນັ້ນ ເພາະວ່າຄຽດນຳວຽກ ແລ້ວວຽກຫຼາຍ ຕ້ອງເຮັດໃຫ້ວຽກມັນແລ້ວ ແລ້ວກໍເລີຍແບບບໍ່ກ້າທີ່ຈະແບບໃຫ້ຕົວເອງດາວດົນຫຼາຍຂະໜາດນັ້ນ. ສິ່ງທີ່ນີຄິດວ່າເຮັດໄດ້ເນາະ ແມ່ນເລື່ອງຂອງການຍອມຮັບ ຍອມຮັບວ່າຕົວເອງຄຽດ. ຍອມຮັບວ່າຕົວເອງ ຄວາມຮູ້ສຶກຂອງຕົວເອງ. ແມ່ນ ຍອມແບບ ຈຸດທຳອິດເລີຍກໍຄືຍອມຮັບ ແລ້ວເຮົາແບບຢຸດປະຕິເສດວ່າ ເຮົາບໍ່ມີເວລາ ເຮົາແບບ ມື້ນີ້ພັກຜ່ອນກ່ອນ ອັນນັ້ນອັນນີ້ ແບບຄວາມຄິດອີ່ຫຍັງຕ່າງໆ ແຄ່ຍອມຮັບວ່າ ເຮົາຄຽດເວີຍ ເຮົາບໍ່ຢາກເຮັດ ຍ້ອນຫຍັງ ແລ້ວເຮົາກໍໄປແກ້ຕົວນັ້ນໃຫ້ມັນແບບ ມັນຈະໄດ້ອອກຈາກຫັ້ນໄວທີ່ສຸດ. ກັບມາແບບເລື່ອງຂອງການຮັກສາສຸຂະພາບ ສົມມຸດວ່າເຮົາແບບເຂົ້າໃຈເລີຍ ເພາະວ່າຄົນທີ່ຄຽດກໍຄືຄົນທີ່ນອນບໍ່ຫຼັບ. ແມ່ນ ແລ້ວຍິ່ງນອນບໍ່ຫຼັບ ຕື່ນມາກໍເມື່ອຍ ແລ້ວກໍຄຽດ ແລ້ວກໍວົນລູບອີກແລ້ວຫັ້ນນະ. ຄັນເຮົາແບບຕັດສິນໃຈວ່າເຮົາຢາກແກ້ໄຂຕົວນີ້ ແລ້ວກໍພະຍາຍາມຮັກສາສຸຂະພາບ ເພາະສຸຂະພາບກາຍມັນໄຄແດ່ຫັ້ນນະ ກໍຍັງສາມາດປະຄອງສຸຂະພາບຈິດໄປໄດ້ ຫຍັງປະມານນີ້. ເອັມຄິດວ່າຕົວນີ້ນະ ມັນເປັນເລື່ອງຂອງ self awareness ເນາະ ເພາະວ່າການທີ່ເຮົາຮູ້ຄວາມຮູ້ສຶກນຶກຄິດຂອງຕົວເອງຫັ້ນນະ ມັນເປັນການທີ່ເຮັດໃຫ້ເຮົາໄດ້ຮູ້ວ່າ ເຮົາຈະຈັດການກັບຕົວເອງແນວໃດນະ ໃນເມື່ອເຮົາມີສະພາວະຄວາມຄຽດແບບນີ້ ຄວນເຮັດແບບໃດ ແລະ ເວລາທີ່ເຮົາ burn out ເຮົາຄວນເຮັດແບບໃດຊີ້ນະ. ກໍຖືວ່າເປັນອັນແນວຄິດທີ່ດີ ຖືວ່າຫຼາຍໆຄົນກໍອາດຈະເຈີຄືກັນເນາະ ບໍ່ສະເພາະແຕ່ເຮົາຄືກັນ ຫຼາຍໆຄົນກໍອາດຈະມີຄວາມຄຽດເໝືອນກັນແຫຼະ ຂຶ້ນຢູ່ກັບວ່າແຕ່ລະຄົນຈະມີວິທີການຈັດການຄວາມຄຽດແບບໃດ. ຟັງຈາກທີ່ນີ້ເລົ່າມາແລ້ວ ໂອ້ ຖືວ່າເຮັດວຽກຫຼາຍໂປຣເຈັກແຮງ. ໂອ້ ຖືວ່າເກັ່ງ ເກັ່ງຫຼາຍ. ແລ້ວບັດນີ້ເອັມຢາກຮູ້ວ່າ ໃນເມື່ອເຮົາເຮັດວຽກຫຼາຍແບບນີ້ຫັ້ນນະ ເຮົາຈັດການເວລາ ຫຼືວ່າ manage ແນວໃດໃຫ້ມັນແບບໄປໄດ້ໃນແຕ່ລະມື້ ໃຫ້ມັນໂຟລຂຶ້ນ ຫຼືອີ່ຫຍັງເນີ້ຍ? ຕອບແບບບໍ່ສວຍຫຼູເລີຍກໍຄື ປັດຈຸບັນນີ້ກໍບໍ່ໄດ້ຮູ້ສຶກວ່າຕົວເອງຈັດການເວລາໄດ້ ແຕ່ພໍມັນມີຄວາມຮັບຜິດຊອບຂຶ້ນມາ ເຮົາຈະມີແບບແຮງໃຈໃນການເຮັດວຽກເອງ. ແຕ່ໃນເລື່ອງ ຖ້າຖາມວ່າເທັກນິກຂອງການຈັດການເວລາຕ່າງໆ ແມ່ນຈະພະຍາຍາມເບິ່ງໃນເລື່ອງຂອງແບບອີ່ຫຍັງທີ່ມັນດ່ວນ ແລະ ອີ່ຫຍັງທີ່ມັນມື້ໜຶ່ງມັນຈະດ່ວນອະ ແລ້ວເຮົາຕ້ອງຈັດການກ່ອນ. ແລະ ອີກວິທີໜຶ່ງ ເມື່ອມັນ ໂດຍສະເພາະຖ້າເປັນວຽກທີ່ມັນເປັນວຽກທີມ ເວລາເຮົາຮັບວຽກມາ ເຮົາຕ້ອງຮູ້ວ່າໜ້າທີ່ໂຕນີ້ເຮົາຕ້ອງໃຊ້ເວລາຫຼາຍປານໃດ ເພື່ອຈະເຮັດໃຫ້ຜົນມັນອອກມາດີ. ຖ້າມັນໃຊ້ເວລາຫຼາຍເກີນທີ່ວ່າເວລາທີ່ເຮົາມີໃນຊີວິດ ເຮົາກໍບໍ່ຄວນຮັບ. ເຮົາຈະແບບສະເໜີຮັບວ່າ ຂໍຮັບໂຕນີ້ແທນໄດ້ບໍ່ ເພາະວ່າຂ້ອຍບໍ່ມີເວລາ. ເຊິ່ງກໍກັບມາແບບໂຕຍອມຮັບວ່າຕົວເອງບໍ່ມີເວລາອີ່ຫຼີ. ແລ້ວຖ້າຮັບໂຕນີ້ມາ ຜູ້ໃດຊິເປັນຄົນທີ່ສາມາດຊ່ວຍເຈົ້າໄດ້ໃນຍາມທີ່ເຈົ້າສຸກເສີນ? ສົມມຸດວ່າເນາະ ແບບວຽກໃນຊີວິດປະຈຳວັນມັນຈະມີອີ່ຫຍັງທີ່ແບບຕັດຄິວສະເໝີ ມັນມີແນວລັດຄິວສະເໝີເນາະ ມັນດ່ວນ ມັນແບບຕ້ອງເຮັດດຽວນີ້. ຜູ້ໃດທີ່ສາມາດຮູ້ວຽກແທນເຮົາ ເຮັດວຽກຊ່ວຍເຮົາໄດ້ ເຮົາແບບວ່າຢູ່ໃນອາຍຸທີ່ວ່າເລີ່ມສ້າງຄົນທີ່ເຮັດວຽກແທນເຮົາ ເຊິ່ງຈະເປັນຄົນທີ່ເຮົາແບບເລືອກເອງ ແລ້ວກະສອນວຽກ ເພາະວ່າເຂົາເຈົ້າກໍຢາກພັດທະນາ ແບບຄ້າຍໆຄືເຮົາເບິ່ງເຫັນເຂົາເຈົ້າໃນຕອນທີ່ເຮົາຍັງນ້ອຍ ເຮົາກໍຫິວປະສົບການ ເຮົາກໍຫິວແບບການຮຽນຮູ້ ເຮົາຕ້ອງໄປສອນຄົນແບບນີ້ ເພື່ອທີ່ຈະເປັນແບັກອັບໃຫ້ເຮົາ ເຮັດວຽກຊ່ວຍເຮົາ ແລກກັບສິ່ງທີ່ເຂົາເຈົ້າໄດ້ຮຽນຮູ້ແຫຼະ ແຕ່ວ່າເຂົາເຈົ້າກໍຕ້ອງເຕັມໃຈຄືກັນ ເພື່ອແບບຜະລິດຕະພາບຂອງວຽກມັນຈະໄດ້ອອກມາດີ ຫຍັງປະມານນີ້. ສະແດງວ່າອັນສິ່ງສຳຄັນຄືເຮົາຕ້ອງຈັດລຳດັບຄວາມສຳຄັນເນາະ ຖືກ ວ່າໂຕໃດມາກ່ອນມາຫຼັງ ແລ້ວກໍເຮົາຕ້ອງເບິ່ງວ່າໂຕໃດທີ່ມັນຈຳເປັນ ແລ້ວກໍໂຕໃດທີ່ເປັນສິ່ງທີ່ເຮົາຢາກເຮັດ ແຕ່ວ່າເຮົາຕ້ອງໄດ້ຈັດລຳດັບຄວາມສຳຄັນຫັ້ນແຫຼະ. ຕໍ່ມາກໍຄືຖ້າຫາກວ່າມັນລົ້ນເກີນໄປ ເຮົາຕ້ອງໄດ້ຫາຄົນມາຊ່ວຍ. ແມ່ນ ແມ່ນ. ໂອ້ ກໍຖືວ່າອັນຈາກໂປຣເຈັກສ່ວນໂຕຂອງເຮົາເນາະ ມັນຈະເຮັດໃຫ້ເຮົາໄດ້ອັນຮຽນຮູ້ເຖິງພາວະຜູ້ນຳ ຖືກ ແລະ ການເປັນຜູ້ລິເລີ່ມ ວ່າຊັ້ນຊະ. ແຕ່ໃນຂະນະດຽວກັນ ຈາກວຽກປະຈຳຂອງເຮົານະ ມັນຈະໄດ້ຮຽນຮູ້ກ່ຽວກັບການອັນເຮັດວຽກຮ່ວມກັບທີມ ຮ່ວມກັບຜູ້ຄົນ. ແມ່ນ ໂອ້ ສະແດງວ່າເຮົາຕ້ອງໄດ້ຮູ້ສະກິວໃນທັງສອງຢ່າງເລີຍ. ແມ່ນ ແລ້ວບັດນີ້ເວລາທີ່ເຮົາມີທີມງານ ເຮົາກໍຈະເຂົ້າໃຈ ຄວາມຄິດຂອງເຂົາເຈົ້າຫຼາຍຂຶ້ນ. ຖືກ. ແລ້ວບັດນີ້ນະ ເອັມຂໍຖາມຄຳຖາມເນາະ ບັດນີ້ເອັມຢາກຮູ້ວ່າ ໃນມຸມມອງຂອງນີນີຫັ້ນນະ ຄິດວ່າຜູ້ນຳທີ່ດີຫັ້ນນະ ຄວນຈະມີຄຸນສົມບັດແບບໃດ? ອັນນີ້ເອົາຕາມຄວາມເຂົ້າໃຈນີ້ເລີຍ ຕາມທີ່ນີເຫັນວ່າ ໂອ້ ແບບ ໂອ້ ຜູ້ນີ້ແຫຼະ ເປັນຜູ້ນຳທີ່ດີແບບນີ້ນະ ສົມມຸດ. ເຮົາແບບຄິດວ່າຜູ້ນຳທຸກຄົນຈະມີ ເອີ້ນວ່າແບບ philosophy ຂອງຕົວເອງ ກໍຄືແບບປັດຊະຍາຄວາມເປັນຜູ້ນຳຂອງຕົວເອງ ເຊິ່ງຂອງນີແມ່ນການ ຜູ້ນຳທີ່ດີຂອງນີແມ່ນການທີ່ເຮົາຢາກພາຄົນອື່ນໄປໄດ້ດີກວ່າເຮົາ. ແລ້ວມັນຈະເປັນໂຕທີ່ວ່າຕັ້ງຕົ້ນເອງວ່າ ຄາແຣັກເຕີຄົນທີ່ຈະນຳພາຜູ້ອື່ນໄປໃນທາງທີ່ດີກວ່າທີ່ຕົວເອງເປັນຢູ່ນະ ຈະເປັນແບບໃດ. ຕົວຢ່າງເຊັ່ນ ຕ້ອງຮັບຟັງ ຕ້ອງແບບໃສ່ໃຈ ຕ້ອງຮຽນຮູ້ຄາແຣັກເຕີຂອງຜູ້ທີ່ເຮົາລີດຢູ່ ວ່າເຂົາເຈົ້າຈະໃຫຍ່ໃນສະພາບແວດລ້ອມແບບໃດ. ເພາະວ່າໃນທີມທີມໜຶ່ງເຮົາ ອັນນີ້ບໍ່ແມ່ນແບບແຄ່ເວົ້າວ່າ ເອີຍ ແຕ່ລະຄົນເກີດມາຕ່າງກັນ ອັນນີ້ ເຮົາຕ້ອງການຄວາມແຕກຕ່າງ ໃນທີມໜຶ່ງເຮົາຕ້ອງການຄວາມແຕກຕ່າງ ເຮົາບໍ່ສາມາດທີ່ຈະໃຫ້ຜົນມັນອອກມາດີ ໂດຍສະເພາະໃນວົງການທີ່ວ່າຕ້ອງໃຊ້ຄວາມຄິດສ້າງສັນໃນການຈັດງານຫຍັງຊີ້ນະ ເຮົາບໍ່ສາມາດທີ່ຈະແບບເອົາຄົນຄືກັນກັບເຮົາມາເຮັດວຽກນຳເຮົາໄດ້ ເພາະບາງທີເຮົາກໍບໍ່ໄດ້ມັກຕົວເອງ 100% ມັນຕ້ອງມີຄົນແບບມາຂັດແດ່ ມັນຕ້ອງແບບໃຫ້ຄວາມເຫັນເພີ່ມຕື່ມແດ່ ເພື່ອໃຫ້ແບບວ່າມັນດີຂຶ້ນເລື້ອຍໆ ເພາະແບບຜົນງານໂຕນີ້ມັນກໍຊິຢູ່ແຕ່ສ່ຳນີ້ ຜົນງານຕໍ່ໄປມັນກໍຕ້ອງດີຂຶ້ນກວ່າເກົ່າ. ເຊິ່ງພ ພໍໄດ້ມາຢູ່ນຳຫຼາຍໆຄົນແລ້ວ ເຮົາຕ້ອງໄດ້ຮຽນຮູ້ຈຸດພິເສດຂອງແຕ່ລະຄົນ ເຊິ່ງອັນນີ້ມັນເປັນສິ່ງທີ່ເຮົາຕ້ອງໄດ້ໃສ່ໃຈອີ່ຫຼີ. ຕ້ອງໄດ້ແບບ ຄົນທີ່ເປັນຜູ້ນຳຕ້ອງໄດ້ເສຍສະຫຼະໂຕນີ້ ຮຽນຮູ້ ຢູ່ກັບຄົນຄົນໜຶ່ງ ປ່ອຍໃຫ້ເຂົາເຈົ້າໄດ້ແບບເຮັດຄວາມຜິດພາດ ແລ້ວປ່ອຍໃຫ້ເຂົາເຈົ້າໄດ້ໃຊ້ຄວາມຜິດພາດໂຕນັ້ນນະ ໃຫ້ເຂົາເຈົ້າເຕີບໃຫຍ່. ແຕ່ວ່າທັງນີ້ທັງນັ້ນ ຫຼາຍໆຄົນອາດຈະບໍ່ມັກທີ່ແບບວ່າ ປ່ອຍໃຫ້ຂ້ອຍຜິດພາດ ແລ້ວເຂົາເຈົ້າຮູ້ສຶກກົດດັນ ເຂົາເຈົ້າຮູ້ສຶກ ເຮົາກໍຕ້ອງເຂົ້າໃຈ ເຮົາກໍຕ້ອງເຂົ້າໃຈວ່າເຮົາຕ້ອງໄດ້ໄປຈັບມືເຮັດທຸກໆຢ່າງ. ບາງຄົນຕ້ອງໄດ້ຂຽນແມນນວນໃຫ້ ຕັ້ງແຕ່ສະເຕັບທີໜຶ່ງຕ້ອງເຮັດຈັ່ງໃດ ເບິ່ງອີ່ຫຍັງແດ່. ແຕ່ວ່າມັນເປັນສິ່ງທີ່ຜູ້ນຳຕ້ອງໄດ້ເສຍສະຫຼະເຮັດ ຖ້າຢາກໃຫ້ທີມຂອງເຈົ້າຫັ້ນນະໄປໄດ້ດີ. ອັນນີ້ເຮົາຮູ້ສຶກວ່າເລື່ອງຂອງການທີ່ຊັບພອດທີມງານເປັນສິ່ງທີ່ສຳຄັນສຳລັບແບບຄົນທີ່ເປັນຜູ້ນຳ. ອີກອັນໜຶ່ງຄື ຜູ້ນຳທີ່ດີຂອງເຮົາໜ້າຈະຕ້ອງແມ່ນຄົນທີ່ແບບວ່າ ເອີ້ນວ່າ open mind. Open mind ໃນເລື່ອງຂອງແບບວ່າ ທັງເລື່ອງຂອງນິໄສໃຈຄໍຂອງຄົນທີ່ເຮັດວຽກນຳ ທັງເລື່ອງຂອງຄວາມຄິດທີ່ວ່າທີມເອົາເຂົ້າມາ. For example ວ່າຄວາມຄິດຂອງຜູ້ນີ້ເຮົາຮູ້ສຶກວ່າມັນບໍ່ໂອເຄເລີຍ. ແຕ່ວ່າເຮົາຊິເຮັດຈັ່ງໃດໃຫ້ຄົນທີ່ສະເໜີຄວາມຄິດເຫັນ ເຫັນວ່າມັນບໍ່ໂອເຄດ້ວຍຕົວເອງ. ໂອເຄ ບາງທີເຮົາອາດຈະເປັນຄົນທີ່ແບບມີ ເອີ້ນວ່າຫຍັງ ມີປະສົບການ ແລະ ຮູ້ວ່າຄັນເຮັດໄປໃນທາງນີ້ນະ ມັນບໍ່ໄດ້ແນ່ນອນ. ແມ່ນໆ ແຕ່ເຮົາຊິໄປບອກວ່າບໍ່ໄດ້ນ້ອງ ມັນຊິເປັນ ສຳລັບເຮົາຮູ້ສຶກວ່າມັນຊິເປັນສິ່ງທີ່ນ້ອງໆຈື່ວ່າ ເຂົາເຈົ້າບໍ່ເຄີຍໄດ້ເຮັດສິ່ງນີ້ ແລ້ວມື້ໜຶ່ງເຂົາເຈົ້າກໍຊິກັບມາຢາກເຮັດສິ່ງນີ້. ເຮົາຕ້ອງແບບຄ່ອຍໆໃຫ້ເຂົາເຈົ້າເຫັນ ແລະ ພິສູດໃຫ້ເຂົາເຈົ້າເຫັນວ່າ ບາງທີທາງອື່ນກໍອາດຈະດີກວ່າບໍ່ ຫຼືວ່າແມ້ກະທັ່ງແບບບໍ່ຈຳເປັນຕ້ອງຂັດ. ເຊິ່ງການ open mind ບໍ່ໄດ້ໝາຍຄວາມວ່າຈະຕ້ອງຮັບທຸກໆຄວາມຄິດເນາະ. ເພາະວ່າຄືນີ້ເວົ້າໄປເມື່ອກີ້ແຫຼະວ່າ ບາງໄອເດຍເຮົາກໍຮູ້ສຶກວ່າມັນບໍ່ເວີກສຳລັບ ນະ ຈຸດໆນີ້ ແລ້ວກະດ້ວຍ timeline ທີ່ມີຢູ່ ມັນອາດຈະເປັນວຽກດ່ວນ ຫຼືວ່າເປັນອີ່ຫຍັງທີ່ຕ້ອງຈັດການໄວໆ ເຮົາບໍ່ສາມາດທີ່ຈະສ່ຽງທີ່ຈະເອົາສິ່ງທີ່ວ່າເຮົາຮູ້ແລ້ວວ່າມັນຊິຜິດພາດເຂົ້າມາເຮັດ ອີ່ຫຍັງປະມານນີ້. ໂອ້ ສະແດງວ່າອັນວຸດທິການເປັນອັນຜູ້ນຳເນາະ ກໍຄືໜຶ່ງ ຄືເຮົາຕ້ອງເປີດຮັບ ໂດຍ ແມ່ນບໍ່ ຄວາມຄິດຂອງທຸກຄົນ ເປີດ ຮັບ ຮັບຟັງ ຮັບຟັງ ຮັບຟັງດ້ວຍຄວາມແບບຕັ້ງໃຈ. ບໍ່ແມ່ນຮັບຟັງເພື່ອໃຫ້ເຂົາເຈົ້າຮູ້ວ່າ ຂ້ອຍຟັງຢູ່. ເພາະວ່ານີ້ເຊື່ອວ່າທຸກຄົນທີ່ລົມກັນຈະຮູ້ຢູ່ແລ້ວວ່າອັນໃດຄືການຮັບຟັງທີ່ຈິງໃຈ ແມ່ນ ດ້ວຍແບບສາຍຕາ ທ່າທາງ ການຕອບໂຕ້ ແມ້ກະທັ່ງການຈື່ວ່ານີ້ຄືສິ່ງທີ່ຂ້ອຍແບບເຈີມາ ແລ້ວຂ້ອຍເອົາມາເລົ່າໃຫ້ເຈົ້າຟັງ ແລ້ວມັນເປັນແບບ experience ທີ່ບໍ່ດີ ອີ່ຫຍັງປະມານນີ້. ຖ້າສົມມຸດວ່າເຮົາເອົາຄວາມຈິງໃຈແລກ ຄິດວ່າທຸກຄົນກໍຊິມີຄວາມຈິງໃຈແລກ ແລ້ວສິ່ງທີ່ແບບມັນໄດ້ຕອບຮັບກັບຄືນມາ ນີ້ຮູ້ສຶກວ່າມັນຄຸ້ມຢູ່ບ່ອນວ່າເຂົາເຈົ້າກ້າທີ່ຈະສື່ສານກັບເຮົາ ພໍເຂົາເຈົ້າກ້າທີ່ສື່ສານ ມີບັນຫາປຸບ ເຮົາແກ້ໄດ້ເລີຍ. ແຕ່ຄັນແບບວ່າເປັນຄົນທີ່ເຮັດໃຫ້ເຂົາເຈົ້າຮູ້ສຶກວ່າບໍ່ກ້າທີ່ຈະເວົ້ານຳ ມີບັນຫາແລ້ວເຂົາເຈົ້າຈະແບບຢຸດເລີຍ. ອໍ ແບບນີ້ຈະມີ conflict ເລີຍໄດ໋. ແມ່ນໆ ເຮົາບໍ່ຮູ້ວ່າສິ່ງຫຍັງທີ່ມັນເກີດຂຶ້ນ ເພາະວ່າເຮົາເປັນ leader ແລ້ວເຂົາເຈົ້າເປັນຄົນເຮັດ ເປັນຄົນລົງມືຊີ້ນະ. ພໍເຮົາມີແຄ່ຕີນມີຂາ ແຕ່ບໍ່ມີຕາ ເຮົາກໍຄືຄົນຕາບອດທີ່ແບບປ່ອຍໃຫ້ຂາໃຫ້ຕີນອີ່ຫຍັງເຮັດໄປຊີ້ນະ ແລ້ວເຮົາກໍບໍ່ຮູ້ວ່າຊິມີຫຍັງເກີດຂຶ້ນ ແລ້ວກໍພໍຮູ້ແລ້ວ ຄືເລື່ອງມັນແດງຂຶ້ນແລ້ວ ຄືບັນຫາມັນເກີດແລ້ວ. ເຊິ່ງມັນເປັນການເຮັດວຽກເປັນທີມທີ່ວ່າ ຮູ້ສຶກວ່າບໍ່ຢາກໃຫ້ເກີດຂຶ້ນທີ່ສຸດ. ອັນນັ້ນອີກອັນໜຶ່ງເພີ່ມໃສ່ກັນແລ້ວກັນ ກໍຄືເລື່ອງຂອງການສື່ສານ. ນອກຈາກຕົວເອງຈະຕ້ອງສື່ສານໃຫ້ຮູ້ເລື່ອງໃຫ້ເຂົ້າໃຈແລ້ວ ຕ້ອງເຮັດໃຫ້ຄົນໃນທີມກ້າທີ່ຈະສື່ສານນຳເຮົານຳ. ແມ່ນໆ ໂຕນີ້ເອັມເຫັນດີນຳເລີຍ ເພາະວ່າໃນການເຮັດວຽກງານເນາະ ການສື່ສານສຳຄັນເດ້. ຖືກ ຖ້າສົມມຸດວ່າເຮົາສື່ສານໄປໃນທາງໜຶ່ງ ການໃຊ້ emotional ກໍມີສ່ວນກ່ຽວໄດ໋. ສົມມຸດວ່າເຮົາໃຊ້ຄຳເວົ້າທີ່ມັນບໍ່ໄດ້ກະທົບແຮງ ແຕ່ວ່າ emotional ເຮົາມັນໄປໃນທາງທີ່ວ່າມັນສົ່ງຜົນກະທົບວ່າຊັ້ນຊະ ນ້ຳສຽງອີ່ຫຍັງແບບກ່ຽວຂ້ອງໝົດເລີຍ. ແມ່ນໆ ແລ້ວບາດນີ້ທີມງານເຂົາກໍອາດຈະບໍ່ມີກຳລັງໃຈທີ່ຈະເຮັດວຽກໃຫ້ເຮົາ ແບບນີ້ກໍສົ່ງຜົນກະທົບໄດ້. ໂອ້ ກໍຖືວ່າເປັນຄວາມຄິດທີ່ດີເລີຍ. ຄຳຖາມສຸດທ້າຍເນາະທີ່ຢາກຖາມນີ້ເລີຍກໍຄື ໃນໄວໜຸ່ມເນາະທີ່ເຂົາເຈົ້າກຳລັງຈະຈົບໃໝ່ຫັ້ນນະ ໂດຍສະເພາະໄວໜຸ່ມທີ່ຢູ່ໃນຊ່ວງຂອງມັດທະຍົມຫັ້ນນະ ມ.7 ບໍ່ຊີ້ນະ ແນ່ນອນວ່າເຂົາຕ້ອງໄດ້ອັນເລືອກເສັ້ນທາງຊີວິດຂອງຕົວເອງບັດນີ້. ແລ້ວບັດນີ້ບັນຫາທີ່ຕາມມາກໍຄືເຂົາບໍ່ຮູ້ທີ່ຈະແບບເລືອກເສັ້ນທາງຂອງຕົວເອງໄດ້ແນວໃດຫັ້ນນະ. ນີ້ມີຄຳແນະນຳໃຫ້ເຂົາບໍ່? ດ້ວຍຄວາມທີ່ຕົວເອງເປັນຄົນທີ່ໂຊກດີເນາະ ໂຊກດີທີ່ຮູ້ວ່າຕົວເອງຢາກເຮັດຫຍັງ ຕົວເອງມີ passion ໃນດ້ານໃດ ຮູ້ສຶກວ່າຢາກປ່ຽນແປງອີ່ຫຍັງຈັກຢ່າງ. ເຊິ່ງອັນນີ້ກໍບໍ່ໄດ້ແມ່ນແບບແນວທາງທີ່ທຸກຄົນແບບຕ້ອງໄດ້ໄປ ບໍ່ ຫຼາຍຄົນອາດຈະບໍ່ຕ້ອງຮູ້ສຶກວ່າຕົວເອງຕ້ອງເປັນ superhero ທີ່ຈະຕ້ອງໄປປ່ຽນແປງສັງຄົມແນວນັ້ນແນວນີ້. ບາງຄົນແຄ່ແບບເຮັດໃນສິ່ງທີ່ຕົວເອງມັກ ຄືແບບ happy ແລ້ວ. ຄືສິ່ງໜຶ່ງທີ່ນີ້ບໍ່ຢາກໃຫ້ຄິດກໍຄືການເລືອກສິ່ງທີ່ຕົວເອງຈະຮຽນຫຼັງຈາກຈົບມັດທະຍົມເນາະ ເປັນເສັ້ນທາງຊີວິດ ແຕ່ໃຫ້ເຫັນເປັນທາງຜ່ານຂອງຊີວິດ. ແບບໃດ? ເພາະວ່າມີຫຼາຍຄົນແຮງໃນອ້ອມຂ້າງອ້ອມໂຕທີ່ຮຽນອັນໜຶ່ງແລ້ວຈົບມາເປັນອັນໜຶ່ງ ແລ້ວມາ discover ຕົວເອງ ແລ້ວໄປມາຄົ້ນພົບຕົວເອງວ່າ ສຸດທ້າຍແລ້ວຕົວເອງບໍ່ໄດ້ມັກໂຕນີ້ຊີ້ນະ. ຄືຍົກຕົວຢ່າງໝູ່ທີ່ໄປຮຽນການຄ້າສາກົນ ແຕ່ຈົບມາມາເຮັດເລື່ອງຂອງມີເດຍ. ໂອ້ ອັນນີ້ເອັມກໍເຫັນຫຼາຍຢູ່ໄດ໋ ຫຼາຍໆຄົນຈົບມາກໍບໍ່ໄດ້ເຮັດຕົງສາຍ ຮຽນ IT ມາເປັນ graphic designer ອັນນີ້ແບບ ໂອເຄ ມັນມີຄວາມກ່ຽວຂ້ອງໜ້ອຍໜຶ່ງ ຫຼືວ່າຄົນໃກ້ໂຕເລີຍ ຮຽນຈົບສະຖາປັດມາຈັດອີເວັນຊີ້ ແຕ່ວ່າຖາມວ່າສະກິວທີ່ລາວໄດ້ໃຊ້ຈາກການຮຽນຫັ້ນໄດ້ໃຊ້ບໍ່? ໄດ້ໃຊ້. ສະນັ້ນຄິດວ່າຢາກໃຫ້ເອີ້ນວ່າເປັນທາງ ເປັນຂົວຕໍ່ໃຫ້ຊີວິດທີ່ເຮົາຢາກມີຫຼາຍກວ່າ ບໍ່ຢາກໃຫ້ຄິດວ່າຂ້ອຍເລືອກໂຕນີ້ແລ້ວຂ້ອຍໄປທາງນີ້ ເພາະວ່າຄືນີ້ເອງຮຽນເສດຖະສາດນະ ຊຸມື້ນີ້ກໍບໍ່ໄດ້ແບບໄປສາຍເສດຖະສາດເດ້ ກໍຈະແບບ ກໍຈະເປັນສາຍແບບ ຕອນນີ້ຢາກເອມາທາງ marketing ຫຼາຍຂຶ້ນລະ ເພາະວ່າມາຮູ້ວ່າຕົວເອງມັກເລື່ອງຂອງ creative ເລື່ອງຂອງອີ່ຫຍັງຫຼາຍຂຶ້ນ ກໍຊິແບບເອນໆແດ່ ແຕ່ວ່າຕ້ອງຍອມຮັບວ່າສິ່ງທີ່ເຮົາເລືອກ ນະ ມື້ນັ້ນເປັນພື້ນຖານທີ່ດີໃຫ້ກັບການທີ່ເຮົາໄດ້ມີມື້ນີ້. ອີກສິ່ງໜຶ່ງທີ່ແບບເລື່ອງຂອງການຄົ້ນຫາຕົວເອງ ແມ່ນໆ ຄືໂລກມືສອງທີ່ຫາກໍເປີດຮັບໄປເມື່ອກີ້ນະ ໄດ້ຮັບຄົນທີ່ເປັນມັດທະຍົມປາຍຫຼາຍເລີຍ. ໂອ້ ແບບບໍ່ມີຜູ້ໃດເກີນ 20 ເລີຍນະ ສຳພາດມາ 10 ຄົນ 20 ປີຄົນດຽວ. ໂອ້ ຫຼືວ່າຕ່ຳກວ່າ 18 ປີ ແບບ ມ.5 ມ.6 ເຊິ່ງນີ້ຄິດວ່າມັນເປັນຈຸດປ່ຽນອາຍຸຕອນນັ້ນຫັ້ນນະ ທີ່ບໍ່ໄດ້ມີໂອກາດໄດ້ເຮັດ. ຖ້າໄດ້ລອງໄປ explore ເບິ່ງ ແລ້ວຈະຮູ້ວ່າຕົວເອງມັກອີ່ຫຍັງ. ຄືໃນໂລກມືສອງເນາະ ມັນຈະມີຫຼາຍໆທີມ ທີມ ສົມມຸດວ່າເຈົ້າມັກເລື່ອງຂອງ media ກໍໄປທີມ production ເຈົ້າມັກເລື່ອງຂອງເຮັດວຽກຢູ່ໃນເວທີ ກໍໄປທີມ performance ມັກເລື່ອງຂອງສິລະປະ ກໍໄປທີມ art ມັກເລື່ອງຂອງການຈັດຊື້ ມັກເລື່ອງຂອງຕົວເລກ ມັກເລື່ອງຂອງການເງິນ ກໍໄປຝ່າຍຈັດຊື້ ມັກເລື່ອງຂອງ marketing ກໍໄປເລື່ອງຂອງການຕະຫຼາດ. ຄືບາງຄົນນະ ບໍ່ໄດ້ແບບມັກ ແຕ່ວ່າເຂົາເຈົ້າບອກວ່າ ນ້ອງຢາກເປັນນັກທຸລະກິດ ແລ້ວນ້ອງຮູ້ສຶກວ່າການຕະຫຼາດມັນສຳຄັນ ນ້ອງກໍເລີຍມາສະໝັກເຂົ້າມາທີມນີ້. ອີ່ຫຍັງມັນເປັນປະມານນີ້ນະ ຄັນເຮົາມີໂອກາດຫຼາຍໆຢ່າງໄດ້ລອງນະ ລອງໄປຄົ້ນພົບຕົວເອງເບິ່ງ ເພື່ອເຮົາຈະໄດ້ຮູ້ວ່າເຮົາຈະເລີ່ມຈາກຈຸດໃດ. ຄືເວົ້າແຫຼະ ເຮົາບໍ່ມີທາງເລືອກ ບໍ່ແມ່ນຍ້ອນວ່າເຮົາເລືອກບໍ່ໄດ້ ຫຼືວ່າເຮົາບໍ່ເກັ່ງຫຍັງຈັກຢ່າງ ບາງທີເຮົາອາດຈະບໍ່ຮູ້ຊື່ໆວ່າເຮົາມັກຫຍັງ. ແຕ່ກໍເລີຍຄິດວ່າມັນບໍ່ຊ້າເກີນໄປທີ່ເຮົາຈະແບບຄົ້ນພົບຕົວເອງ ແຕ່ຖ້າສົມມຸດວ່າຄາດຫວັງວ່າຢາກຮູ້ຈັກຕົວເອງກ່ອນຈົບ ມ.7 ກໍໃຫ້ໄປ explore ຫຼາຍໆ ເພາະວ່າມັນກໍມີໂອກາດຫຼາຍໆຢ່າງໃຫ້ກັບຄົນທີ່ວ່າເປັນກຸ່ມ ມ.ປາຍ ບາງທີອາດຈະບໍ່ແມ່ນອາສາສະໝັກ ແຕ່ອາດຈະເປັນການແຂ່ງຂັນ ເຮົາຈະໄດ້ຮູ້ຈັກເທື່ອວ່າເຮົາມັກຫຼືບໍ່ມັກ. ຄິດວ່າການໃຊ້ເວລາທີ່ຄົ້ນຫາຕົວເອງ ເຖິງຜົນມັນຈະອອກມາບໍ່ດີ ກໍເປັນການໃຊ້ເວລາທີ່ຄຸ້ມຄ່າ. ແອມຄິດວ່າອັນໄວໜຸ່ມລາວນະ ໃນອັນປັດຈຸບັນນີ້ຫັ້ນນະ ເຂົາເຈົ້າໂຊກດີໄດ໋ ເພາະມັນມີອັນໂຄງການ ຫຼືວ່າມີໂປຣເຈັກຫຼາຍໆອັນ ກໍຄືໂຄງການໂລກມືສອງຂອງແມ່ນີບໍ ອີ່ຫຍັງທີ່ ຄືສະໄໝເຮົາແລ້ວເລີຍ. ແມ່ນ ວ່າສະໄໝເຮົານະ ມັນບໍ່ມີເລີຍໄດ໋ ເຮົາຊິໄປຫາຮຽນຮູ້ອີ່ຫຍັງຢູ່ໃສ ເຂົ້າຮ່ວມກິດຈະກຳກໍ ອໍ ຍາກ ຈັ່ງຊີ້ນະ. ເອັມກໍເລີຍຄິດວ່າ ໂອ້ ໄວໜຸ່ມລາວອັນໃນຍຸກປັດຈຸບັນນີ້ນະ ໂຊກດີ ເພາະວ່າເຂົາໄດ້ອັນມີໂອກາດໄດ້ທົດລອງເຮັດອີ່ຫຍັງຫຼາຍໆຢ່າງເລີຍຊີ້ນະ. ໂອ້ ໃນມຸມມອງຂອງຄົນທີ່ເຮັດວຽກ ເອີ້ນວ່າເປັນອົງກອນໄວໜຸ່ມເນາະ ໂດຍສະເພາະກັບອາຊຽນ ທີ່ຈິງເອີ້ນວ່າທາງຂັ້ນເທິງເພິ່ນກໍເຫັນຄວາມສຳຄັນຂອງໄວໜຸ່ມມັດທະຍົມຫຼາຍຂຶ້ນ. ຄືປີກາຍນີ້ ປົກກະຕິເນາະ ມັນສ່ວນຫຼາຍຈະມີໂປຣແກຣມສຳລັບທີ່ຄົນທີ່ແບບວ່າຢູ່ມະຫາໄລ ຫຼືວ່າຮຽນຈົບແລ້ວໄປແລກປ່ຽນ ແຕ່ປີກາຍນີ້ນີ້ມີໂອກາດໄດ້ແບບວ່າເປັນຜູ້ປະສານງານຫຼັກສຳລັບການເລືອກນັກຮຽນ ແຕ່ຕ້ອງເປັນນັກຮຽນມັດທະຍົມ ເພື່ອໄປເຮັດອັນດຽວກັນກັບຜູ້ທີ່ວ່າຜູ້ໃຫຍ່ເພິ່ນເຮັດ ກັບຜູ້ທີ່ແບບລະດັບຜູ້ນຳອາຊຽນ ຫຼືວ່າແບບຜູ້ທີ່ຮຽນມະຫາໄລ ຫຼືຈົບມັດທະຍົມ ແບບຢູ່ໃນຊ່ວງທີ່ແບບວ່າຈົບມະຫາໄລແລ້ວເຮັດວຽກຫຍັງປະມານນີ້ນະ ໄດ້ເຮັດ ໄດ້ເຫັນມຸມມອງຂອງນັກຮຽນມັດທະຍົມ ກ່ຽວກັບບັນຫາຂອງອາຊຽນ ກ່ຽວກັບບັນຫາໂລກ ເຊິ່ງເຂົາເຈົ້າເຮັດໄດ້ດີແຮງ ຈົນແບບຫຼາຍໆຄົນທີ່ໄປຮ່ວມຕົກໃຈແຮງວ່າ ເອີຍ ເດັກນ້ອຍຄືເກັ່ງແທ້ສະໄໝນີ້ນະ ສາມາດເວົ້າເລື່ອງບັນຫາໂລກຮ້ອນ ສາມາດເວົ້າເລື່ອງບັນຫາເງິນເຟີ້ ສາມາດເວົ້າເລື່ອງບັນຫາສຸຂະພາບ ບັນຫາຂອງການວ່າງງານ ຫຼືແມ້ກະທັ່ງບັນຫາຂອງເສດຖະກິດໂລກອີກເດ້ ຫຼືວ່າເສດຖະກິດໃນພາກພື້ນອາຊຽນນະ ທັງໆທີ່ເຮົາ ໃນສະໄໝເຮົາຫັ້ນນະ ເຮົາຍັງບໍ່ໄດ້ຮຽນ ແລ້ວແບບການເຂົ້າເຖິງຂໍ້ມູນອີ່ຫຍັງຕ່າງໆ ແຕ່ແບບເດັກນ້ອຍຕ່າງປະເທດເຂົາເຈົ້າເກັ່ງແຮງ ເກັ່ງແຮງ ແລ້ວແບບຄົນລາວທີ່ວ່າເຮົາເອົາໄປນະ ກໍບໍ່ໄດ້ແພ້ກັນ ທຸກຄົນມີໂອກາດໄດ້ເວົ້າຕໍ່ໜ້າຜູ້ນຳອາຊຽນ ໄດ້ເວົ້າວ່າຕົວເອງຫັ້ນນະ ເຫັນໃນມຸມມອງຂອງທີ່ເປັນ youth ທີ່ເປັນເດັກນ້ອຍນະ ເຫັນມຸມນີ້ມຸມນີ້ ແລະຢາກໃຫ້ຜູ້ນຳຊ່ວຍແກ້ໄຂຕົວນີ້ໆ ໜຶ່ງ ສອງ ສາມ ເຮັດເປັນແບບວ່າ ເອີ້ນວ່າເປັນ document ທີ່ມີ structure ແບບຄືຂອງອາຊຽນລະດັບຜູ້ນຳເລີຍ. ມັນຈະເປັນ experience ທີ່ດີໃຫ້ກັບເຈົ້າ ຄັນແບບມີໂອກາດຈັ່ງຊີ້ຫຼາຍ ຢາກໃຫ້ທຸກຄົນແບບລອງສະໝັກ ແລ້ວໄປແບບເປີດໂລກຕົວເອງເບິ່ງ. ເອັມຄິດວ່າໄວໜຸ່ມລາວຫຼາຍໆຄົນຫັ້ນແຫຼະ ທີ່ກຳລັງເດີນທາງຄົ້ນຫາຕົວຕົນຢູ່ ໂດຍສະເພາະໄວໜຸ່ມເນາະ ທີ່ກຳລັງເລືອກສາຍການຮຽນຢູ່ ກໍຄິດວ່າໜ້າຈະໄດ້ປະໂຫຍດຫຼາຍໆຢ່າງເນາະ ຈາກການໂອ້ລົມກັບນີນີໃນມື້ນີ້ ແລ້ວກະເດີນທາງມາຮອດຊ່ວງທ້າຍຂອງລາຍການແລ້ວ ຂໍຂອບໃຈນີນີທີ່ ຂອບໃຈຫຼາຍໆ ມາແບ່ງປັນຄວາມຮູ້ ແລະກະປະສົບການໃຫ້ກັບໄວໜຸ່ມເນາະ ໄດ້ຮູ້ນຳກັນກ່ຽວກັບ ເລື່ອງຂອງການເດີນທາງຄົ້ນຫາຕົວຕົນຕ່າງໆເນາະ ແລ້ວກະທີ່ຂາດບໍ່ໄດ້ກໍຄືຂອບໃຈທາງສະຖານທີ່ເນາະ ຮ້ານຄາເຟ້ ໂຈແອນໂຄ ຂອບໃຈທີ່ໃຫ້ເຮົາໄດ້ຖ່າຍທຳລາຍການໃນມື້ນີ້ເນາະ ຂອບໃຈຫຼາຍໆ ແລ້ວກະ EP ໜ້າເນາະ ຈະເປັນແຂກຮັບເຊີນຄົນໃດກໍຕ້ອງໄດ້ຖ້າຕິດຕາມນຳກັນໃນ Map to Your Mind ເນາະ ໄວ້ເຈີກັນ ບາຍບາຍ. ບາຍບາຍ.